ສະບາຍດີພີ່ນ້ອງ ມື້ນີ້ກໍຊິພາມາເກັບພາບບັນຍາກາດ ຍາມລີພີ່ນ້ອງ ໄດ້ຊົມກັນພີ່ນ້ອງເນາະ. ຕົກໄປຕອນເບິ່ງລີນຳກັນພີ່ນ້ອງເນາະ ຫຼັງຈາກຝົນຕົກ ເຊົາມາໃໝ່ໆໝາດໆເນາະ. ທາງເຮົາຍາມນຳເຂົາເຈົ້າໄປເບິ່ງເຂົາເຈົ້າຍາມລີຍາມຕອນເນາະ. ຖ່າຍພາບບັນຍາກາດໃຫ້ເບິ່ງ. ມື້ນີ້ເຮົາຂໍເປັນມືກ້ອງເນາະ ບໍ່ຂໍລົງນ້ຳເດີມື້ນີ້ເນາະ. ໄປເບິ່ງນຳກັນເຮົາ. ປາດໂທ້ເນາະ ຍາວເປັນຍາວເລີຍພີ່ນ້ອງ. ບັນຍາກາດທຳມະຊາດ ທົ່ງໄຮ່ທົ່ງນາ ຕາມຮ່ອງໄຮ່ຮ່ອງນາພີ່ນ້ອງ. ໄປທາງນີ້ ນີ້ພີ່ນ້ອງ ນ້ຳກຳລັງມາ ນ້ຳກຳລັງມາໃນຊ່ວງນີ້. ຈັກໜ່ອຍຫາກຊິຖືກເນາະ. ທາງພຸ້ນເນາະ ຍົກຕຸ່ມແລ້ວເນາະ. ເປັນຈັ່ງໃດເນາະ ຖືກຢູ່ບໍ່ເນາະ? ກຳລັງເທເອົາປາຢູ່ພີ່ນ້ອງເນາະ ທາງພຸ້ນກໍໄດ້ ຕາມຮ່ອງໄຮ່ຮ່ອງນາພີ່ນ້ອງ. ບັນຍາກາດທຳເລດີເນາະ. ມີຮອດກໍໜໍ່ໄມ້ພຸ້ນເດ້ພີ່ນ້ອງເນາະ ສະບາຍ ສະດວກສະບາຍ ຈັ່ງຊີ້ແຫຼະ ຢູ່ບ້ານນາເຮົາ ຂອງກິນບໍ່ອຶດບໍ່ຢາກເນາະ ມີຫຼາກຫຼາຍ. ອັນນີ້ກະຕຸ່ມພີ່ນ້ອງ ຄືຊິຖືກຢູ່ດອກ ປາຂາວ ປາຂາວ ປາດຸກ ປາຄໍ່ນະພີ່ນ້ອງເນາະ ຄືຊິຖືກຢູ່ດອກ. ອັນນີ້ກະໜ່ວຍໜຶ່ງຊັ້ນແຫຼ້ວ. ອັນນີ້ມັນຍັງຊິຖືກຢູ່ ລອງຍົກເບິ່ງໜ່ວຍນີ້ເບິ່ງດູ ຖືກຢູ່ບໍ່ນໍນີ້ ເບິ່ງກັນນະ. ໂອ້ ປາຂາວມີຢູ່ສອງສາມໂຕພີ່ນ້ອງ. ໂອ້ຍເນາະ ນ້ຳກະແຮງຢູ່. ທາງເຮົາເປັນມືກ້ອງ ມາຖ່າຍໃຫ້ພີ່ໃຫ້ນ້ອງໄດ້ຊົມໄດ້ເບິ່ງນຳກັນພີ່ນ້ອງເນາະ. ນີ້ກະເຜົາຖ່ານພີ່ນ້ອງເນາະ ເຮັດທຸລະກິດມືດໄປນຳ. ປາກລີປາກຕອນພີ່ນ້ອງ ປາຫຼາຍໆຢູ່ໝ່ອງນີ້. ທາງຂ້າງນີ້ກໍບໍ່ທຳມະດາ. ນີ້ກໍປູກອ້ອຍພີ່ນ້ອງ.